ພີ່ນ້ອງ ຊິຍ່າງເລາະຫາດໃຫ້ພີ່ນ້ອງເບິ່ງ. ພໍດີຫົງສອງໂຕນັ້ນມັນບິນມາ ແລ້ວມັນມາ ເຂົ້າມາຝັ່ງພີ່ນ້ອງ. ມັນມານັ່ງຫຼິ້ນຢູ່ກັບເປັດ. ເປັດນີ້ກໍເປັນເປັດທຳມະຊາດເດ້ພີ່ນ້ອງ ບໍ່ມີໃຜລ້ຽງມັນ. ມັນຢູ່ທຳມະຊາດຂອງມັນຢູ່ແຄມທະເລນີ້ເລີຍ ຫາກິນຢູ່ແຄມທະເລ. ນົກຂາວໆນີ້ກໍຄືກັນ ບໍ່ມີຜູ້ໃດເອົາມັນ ມັນກໍຫາກິນປາຢູ່ແຄມທະເລ. ອັນນີ້ຫົງມັນກໍບິນມາແຕ່ກາງທະເລພຸ້ນ ແລ້ວກໍມັນກໍເຂົ້າມາຢູ່ຝັ່ງ. ສອງໂຕ ສອງຜົວເມຍ ບັກໃຫຍ່ເລີຍຫົງ. ຫາກໍເຄີຍເຫັນນະ ມາທະເລຫຼາຍປີລະ ຫາກໍເຫັນຫົງສອງໂຕມື້ນີ້. ມື້ນີ້ວັນທີ 23 ເດືອນ 6 2026 ມາເຫັນຫົງສອງໂຕ ມານັ່ງຫຼິ້ນຢູ່ແຄມທະເລ. ຕອນທຳອິດເຫັນບິນຢູ່ກາງທະເລ ແລ້ວລົງມາ ແລ້ວຄ່ອຍລອຍມາ ລອຍມາ ແລ້ວມັນມານັ່ງໄຈ້ຂົນຢູ່ແຄມທະເລ ກັບພວກເປັດພວກນົກ. ຢູ່ຕ່າງປະເທດນີ້ ພວກນົກພວກເປັດນີ້ມີຫຼາຍ ເປັດປ່າ ເປັດທີ່ວ່າຫຼິ້ນນຳທະເລ ນຳແຄມປ່າແຄມຫຍັງ ບໍ່ມີຜູ້ໃດກິນມັນດອກພີ່ນ້ອງ ບໍ່ມີຜູ້ໃດເອົາ. ມັນເປັນທີ່ວ່າສັດທີ່ວ່າເຂົາເຈົ້າອະນຸລັກໄວ້. ແຕ່ວ່າບັກຫຼາຍຢູ່ແຄມທະເລ ຢູ່ແຄມປ່າກໍໄດ້. ໄກ່ງວງຄືກັນພີ່ນ້ອງ ໄກ່ງວງກໍ ລາງເທື່ອເຮົາໄປຫຼິ້ນພາກນີ້ ໄກ່ງວງເປັນໝູ່ຢູ່ນະພີ່ນ້ອງ. ຢູ່ແຄມທະເລນີ້ມີເປັດ ແລ້ວກໍມີນົກ ແລ້ວກໍມີຫົງ. ຢູ່ແຄມປ່າຈະເປັນມີໄກ່ງວງ. ອັນນີ້ເປັນຊາຍຫາດ ຊາຍຫາດຍາມມື້ສວຍ ຄົນມາເຕັມຫຼິ້ນຢູ່ຫາດ. ຕອນນີ້ຕອນເຊົ້າຍັງບໍ່ທັນມີຄົນມາເທື່ອ. ພຸ້ນກໍເປັນເຮືອນທີ່ວ່າເຂົາເຈົ້າ ພວກເສດຖີເຂົາເຈົ້າມາພັກຜ່ອນ. ມັນເປັນແບບໂຮງແຮມ ເປັນອາພາດເມັນໃຫ້ຄົນມາເຊົ່າ ມາເຊົ່າກິນບັນຍາກາດແຄມທະເລຍາມລະດູຮ້ອນ. ບັກຫຼາຍໆຫຼັງພີ່ນ້ອງເອີຍ ສວຍງາມ. ທາງເບື້ອງນີ້ກໍແມ່ນແຄມທະເລ ກໍເປັນທະເລສາບກວ້າງ ເປັນທະເລນ້ຳຈືດນະພີ່ນ້ອງເດີ ທະເລນ້ຳຈືດ. ບັນຍາກາດກໍຊິເປັນປະມານນີ້ໃຫ້ພີ່ນ້ອງໄດ້ເບິ່ງ. ຍາມມື້ສວຍມາກໍຄົນເຕັມຢູ່ກາງທະເລ ຢູ່ກາງຫາດນີ້. ແດດຮ້ອນໆແຮງຫຼາຍເຕັມເບິດ. ບັນຍາກາດກໍຊິເປັນປະມານນີ້. ບາຍບາຍເດີພີ່ນ້ອງເດີ.